25 ປີ 30 ປີ ມັນບໍ່ໄດ້ເຖົ້າຂະໜາດນັ້ນ. ຍາດຄົນບອກວ່າ 30 ປີຕ້ອງມີເມຍ ຕ້ອງມີຄອບຄົວ ຕ້ອງມີຜົວ ຕ້ອງມີນັ້ນ ຕ້ອງມີນີ້. But think about it ລອງຄິດດີໆເບິ່ງ ຖ້າສຸຂະພາບດີ ອະນາຄົດມະນຸດເຮົາຊິຢູ່ໄກຢູ່ແລ້ວ. ຖ້າທ່ານຍັງມີໂອກາດຢູ່ອີກ 70 ປີ ນີ້ແມ່ນສິ່ງທີ່ທ່ານຢາກເຮັດບໍ່? ຖ້າທ່ານມີໂອກາດຢູ່ອີກ 60 ປີ ຖ້າທ່ານ 40 ປີ ຫຼື 50 ປີ ແລະ ຍັງເບິ່ງວິດີໂອຕອນນີ້ຢູ່ ທ່ານຍັງມີໂອກາດທີ່ຢູ່ອີກ 30 ປີ 40 ປີ ຫຼື 50 ປີພຸ້ນ. ມັນເປັນໄອເດຍທີ່ຜິດ ແລ້ວເຮົາບໍ່ແມ່ນເວົ້າສັງຄົມ ແຕ່ເຮົາບໍ່ເຄີຍເວົ້າສັງຄົມ ແຕ່ເທື່ອນີ້ຂໍເວົ້າຕົງໆ ສັງຄົມ ໄອເດຍ ຄວາມຄິດຂອງສັງຄົມທີ່ວ່າ 20 ປີ ຫຼື 30 ປີ ແມ່ນຜູ້ໃຫຍ່ແລ້ວ ຕ້ອງມີທຸກສິ່ງທຸກຢ່າງແລ້ວ ເປັນຄວາມຄິດທີ່ຜິດ. ເປັນຄວາມຄິດທີ່ເຮັດໃຫ້ທຸກຄົນນີ້ບ້າ ເປັນຄວາມຄິດທີ່ເຮັດໃຫ້ທຸກຄົນຮູ້ສຶກເສຍໃຈກັບຕົວເອງວ່າ ໂອ້ຍ ຂ້ອຍ 25 ປີແລ້ວ ຂ້ອຍຄືບໍ່ມີຫຍັງ ຂ້ອຍ 30 ປີແລ້ວ ຂ້ອຍບໍ່ມີຫຍັງ. ຖ້າເຈົ້າມີທຸກສິ່ງທຸກຢ່າງ ເຈົ້າມີວຽກມີງານ 30 ປີ ແຕ່ເຈົ້າເຮັດໃນສິ່ງຕົວເອງບໍ່ມັກ ເຈົ້າຍອມທົນທີ່ຈະຢູ່ແບບນີ້ໄປອີກ 60 ປີບໍ່? ລອງຖາມຕົວເອງເບິ່ງ ເປັນໄອເດຍ ເປັນຄວາມຄິດທີ່ຜິດຂອງສັງຄົມ. 25 ປີ 30 ປີ ຖ້າທ່ານ 20 ປີ ທ່ານເຮັດຫຍັງຜິດທຸກຢ່າງ 10 ປີ ແລ້ວມື້ໜຶ່ງທ່ານຕື່ນຂຶ້ນມາບອກວ່າ ນີ້ບໍ່ແມ່ນສິ່ງທີ່ທ່ານຢາກເຮັດ ທ່ານເລີ່ມຕົ້ນໃໝ່ 30 ປີ ທ່ານຍັງມີເວລາອີກ. ສະນັ້ນແລ້ວ ຢ່າໃຫ້ສັງຄົມ ຢ່າໃຫ້ຄົນອື່ນບອກວ່າໃຫຍ່ແລ້ວເລີກ. ຄວາມໃຫຍ່ມັນໃຫຍ່ຢູ່ແລ້ວ ແຕ່ສິ່ງທີ່ຈະເຮັດຕະຫຼອດຊີວິດນັ້ນ ມັນກ່ຽວກັບຄວາມໃຫຍ່ບໍ່ ຫຼືວ່າກ່ຽວກັບຄວາມສຸກທີ່ເຮົາມີ? ເພາະຊີວິດມີຊີວິດດຽວ ແລ້ວເວົ້າແລ້ວເວົ້າອີກ ຄຳວ່າຢ້ານເສຍໜ້າຂອງເຮົານີ້ນະ ຊິເຮັດໃຫ້ເຮົາເສຍດາຍຊີວິດ ຊີວິດດຽວທີ່ເຮົາມີ. ສະນັ້ນຈົ່ງຖາມຕົວເອງວ່າເຈົ້າຕ້ອງການຫຍັງ? ບໍ່ແມ່ນວ່າສັງຄົມຢາກໄດ້ຫຍັງ ບໍ່ແມ່ນພໍ່ແມ່ຢາກໄດ້ຫຍັງ ແຕ່ເຈົ້ານະຢາກໄດ້ອີ່ສັງ? ມັນບໍ່ງ່າຍແນ່ນອນ. ຫຼາຍຄົນຊິບອກວ່າ ອູ້ ມັນເວົ້າງ່າຍ ມັນເວົ້າງ່າຍ ມັນບໍ່ງ່າຍ. ບໍ່ມີຫຍັງຊິງ່າຍຫຼອກ ໃຫ້ເວລາ 5 ປີ 10 ປີ ແຕ່ຖ້າທ່ານແຕ່ລະມື້ມີແຕ່ບອກວ່າມັນບໍ່ງ່າຍ ແລະ ມັນບໍ່ເຮັດ ແລ້ວມື້ໃດມັນຊິເປັນຈິງ? ວິດີໂອນີ້ຂໍຝາກໃຫ້ທຸກໆຄົນ ບໍ່ວ່າອາຍຸນ້ອຍ ຫຼືວ່າອາຍຸໃຫຍ່ ບໍ່ວ່າຊິມີເປັນພໍ່ແມ່ ຫຼືວ່າເປັນນັກສຶກສາ ຂໍຝາກໃຫ້ທຸກຄົນຈົ່ງຄິດເພື່ອຕົວເອງ ແລະ ເຮັດເພື່ອຄົນອື່ນ ແຕ່ໃນເວລາດຽວເຮັດເພື່ອຄົນອື່ນດ້ວຍຄວາມສຸກ ບໍ່ແມ່ນເຮັດເພື່ອຄົນອື່ນຍ້ອນວ່າຢ້ານເຂົາເວົ້າ. ເພາະຊີວິດນີ້ຊີວິດເຈົ້າ ຄົນອື່ນເຂົາຊິເວົ້າຢູ່ແລ້ວ. ຂໍຝາກນຳທຸກຄົນ. ຂ້ອຍແມ່ນສັກໄຊ ແສງອະລຸນ. ຫວັງວ່າວິດີໂອນີ້ຊິເຮັດໃຫ້ທຸກຄົນຄິດ ແລະ ກໍເລີ່ມທີ່ຈະເຮັດບາງສິ່ງບາງຢ່າງເພື່ອໃຫ້ຕົວເອງມີຄວາມສຸກ.